ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນລາວບັນດາເຜົ່າ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສດອນ ເປັນຜູ້ດຳເນີນລາຍການຕາມເຄີຍ ພໍ່ແມ່ພີ່ນ້ອງ. ກ່ອນອື່ນກໍຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ຂໍນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງ, ເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນຈັນ ວັນທີ 16 ມີນາ 2026 ຕົງກັບແຮມ 13 ຄ່ຳ ເດືອນ 4 ລາວ ພຸດທະສັກກະລາດ 2569 ພໍ່ແມ່ພີ່ນ້ອງ. ກ່ອນອື່ນໝົດ, ຂ້າພະເຈົ້າຂໍກ່າວຄຳວ່າຂໍອະໄພຍະໂທດນຳພໍ່ແມ່ພີ່ນ້ອງທີ່ຕິດຕາມເຣດິໂອອອນລາຍຂອງພວກເຮົາມາເປັນປະຈຳ. ແຕ່ໃນຊ່ວງນີ້ກໍມີພໍ່ແມ່ພີ່ນ້ອງຖາມເຂົ້າມາວ່າ ເປັນຫຍັງການຄືຂາດຫາຍໄປດົນແທ້? ຫຼາຍທ່ານກໍເວົ້າວ່າເຊົາຕໍ່ສູ້ແລ້ວບໍ ຄືບໍ່ອອກຂ່າວ? ບາງຄົນພັດວ່າພວກເຮົາແຕກກັນແລ້ວບໍ? ບາງຄົນເຍີ້ຍມາວ່າ ບໍ່ເຫັນວ່າຊິເກັ່ງ, ສຸດທ້າຍກໍງຽບໄປແບບບໍ່ມີປີບໍ່ມີຄຸຍ, ວ່າກັນໄປຕ່າງໆນານາ ພໍ່ແມ່ພີ່ນ້ອງ. ແນວໃດກໍຂໍອະໄພຍະໂທດທີ່ທວງຖາມມາເດີ້. ໃນຄວາມເປັນຈິງແລ້ວ, ພວກເຮົາແມ່ນໄດ້ລົງມືຮຽນໃນສິ່ງທີ່ຈຳເປັນທີ່ສຸດໆນັ້ນສາກ່ອນ. ມັນມີຫຼາຍສິ່ງຫຼາຍຢ່າງທີ່ຈຳເປັນຕ້ອງຮຽນຮູ້ໄວ້ກ່ອນ. ເລື່ອງນີ້ຮຽນເດືອນໜຶ່ງ, ເລື່ອງນັ້ນຮຽນ 2 ເດືອນ, ມັນໂລດຫຼາຍເດືອນ ຈົນງົດອອກອາກາດໄປເປັນ 10 ເດືອນພຸ້ນເດ້ ພໍ່ແມ່ພີ່ນ້ອງ. ຕ້ອງຂໍອະໄພຍະໂທດນຳພໍ່ແມ່ພີ່ນ້ອງທີ່ຕິດຕາມພວກເຮົາມາ. ຈາກນີ້ຕໍ່ໄປກໍຄົງບໍ່ຂາດໃນການອອກຂ່າວໃນແຕ່ລະເດືອນຕາມເຄີຍ. ຫວັງຢ່າງຍິ່ງວ່າຄົງຍັງຮັກຍັງແພງຍັງຕິດຕາມກັນຕະຫຼອດໄປເນາະ. ຂໍຂອບໃຈມາ ນະ ທີ່ນີ້ດ້ວຍ. ແນວໃດກໍດີ ເພື່ອບໍ່ເປັນການເສຍເວລາ, ບໍ່ເວົ້າຫຼາຍຢ່າຫ່າງ ພໍ່ແມ່ພີ່ນ້ອງ, ຂ້າພະເຈົ້າ ສົມພອນ ສາຍເສດອນ ພ້ອມດ້ວຍທ່ານອາຈານ ສົມນຶກ ຟອງສຸວັນ ຜູ້ຕາງໜ້າປະຊາຊົນລາວບັນດາເຜົ່າ ແລະ ທີມງານຂອງພວກເຮົາກໍມາພ້ອມໜ້າພ້ອມຕາ. ສະບາຍດີທຸກໆຄົນ. ໂດຍ ສະບາຍດີ. ຊ່ວງນີ້ກໍເປັນຊ່ວງທີ່ຊາວໂລກຫວາດຜະວາກັນໄປທົ່ວໂລກແລ້ວ ພໍ່ແມ່ພີ່ນ້ອງເອີຍ. ເພາະມີການສູ້ລົບລະຫວ່າງອາເມລິກາ ແລະ ອິດສະຣາເອວ ລົບກັບອີຣານໃນປັດຈຸບັນ. ນ້ຳມັນກໍແພງຂຶ້ນນັບມື້, ໂດຍສະເພາະປະເທດລາວຂອງພວກເຮົາ ແລະ ປະເທດລາວຂອງພວກເຮົາໃນປັດຈຸບັນນີ້ກໍມີຊາວຈີນເຂົ້າມາຢ່າງບໍ່ຢຸດຢັ້ງ ແລະ ມີອິດທິພົນເໜືອຄົນລາວໃນປະເທດ. ເລື່ອງນີ້ລະຢາກຂໍຖາມທ່ານອາຈານ ສົມນຶກ ຟອງສຸວັນ ວ່າໂລດແລ້ວເນາະ ທ່ານອາຈານເນາະ ວ່າທ່ານອາຈານເຫັນປະການໃດ? ອິດທິພົນຂອງຈີນໃນລາວ, ຂ້ອຍໄດ້ລົມກັບຄົນລາວຢູ່ພາຍໃນປະເທດ ເວົ້າໃຫ້ຟັງວ່າ ຈີນຂຸດຄົ້ນເກືອກາລີຢູ່ເມືອງໄຊທານີ ກຳແພງນະຄອນວຽງຈັນ ໃຫ້ຟັງມີຫຼາຍຢ່າງເປັນໜ້າຟັງ. ເພາະມັນບໍ່ເປັນໄປຕາມນະໂຍບາຍຮ່ວມຊະຕາກຳລາວຈີນຈັກດີ້. ນະໂຍບາຍຮ່ວມຊະຕາກຳລາວຈີນສີ່ຢ່າງ ເປັນຕົ້ນ ເປັນສະຫາຍທີ່ດີ, ເປັນເພື່ອນມິດທີ່ດີ, ເປັນບ້ານໃກ້ເຮືອນຄຽງທີ່ດີ ແລະ ເປັນຄູ່ຮ່ວມມືທີ່ດີ. ພວກຈີນເຂົ້າມາຄ້າຂາຍ ທຳມາຫາກິນຢູ່ລາວ ເລີ່ມແຕ່ປີ 1999 ຮອດ 2026 ນີ້ ກໍໄດ້ 27 ປີແລ້ວ. ຫຼັງຈາກແຊກຊຶມເຂົ້າລາວ ຕາມແຜນເອົາລາວເປັນເມືອງຂຶ້ນທາງດ້ານເສດຖະກິດ ໃນປີ 2016 ຫາ 2018 ພວກເຂົາກໍໄດ້ຄວບຄຸມລາວຮອບດ້ານ ທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ. ຮອດປັດຈຸບັນນີ້ ລາວໄດ້ຕົກເຂົ້າຢູ່ໃນກັບດັກເປັນໜີ້ຈີນຢ່າງມະຫາສານ. ສະນັ້ນ ຈີນຈຶ່ງທຳໄດ້ທຸກຢ່າງຕາມຄວາມຕ້ອງການຂອງພວກເຂົາ, ຈະເປັນການຂຸດຄົ້ນແຮ່ທາດ, ແຮ່ຫາຍາກ, ສ້າງເຂື່ອນໄຟຟ້າ, ສ້າງທາງລົດໄຟລາວຈີນຕາມໃຈຂອງພວກເຂົາໄດ້ທຸກຢ່າງ. ຫຼາຍຄົນຄົງຮູ້ດີວ່ານ້ຳຕົກຕາດຄອນພະເພັງ, ມະຫານະທີສີພັນດອນ ໄດ້ກາຍເປັນຂອງຈີນໄປໝົດແລ້ວ. ເວົ້າສະເພາະຢູ່ບ້ານໜອງເຂງ, ບ້ານໂພນໄຮຄຳ, ບ້ານນາແກ, ເມືອງໄຊທານີ, ຈີນໄດ້ຂຸດຄົ້ນເກືອກາລີ ເຮັດໃຫ້ດິນຍຸບລົງ. ມີຊາວບ້ານສອງຄອບຄົວປະຖິ້ມໄຮ່ນາ, ບໍ່ສາມາດເຮັດໄດ້ ເພາະຢ້ານດິນຍຸບ. ນອກຈາກນັ້ນກໍມີສວນກ້ວຍຂອງຈີນກວ້າງໃຫຍ່ໄພສານ. ພວກຈີນຍັງໄດ້ລ້ຽງປາໃສ່ແມ່ນ້ຳງື່ມຢູ່ບ້ານໄຄ້, ບ້ານເວີນທອນ, ບ້ານສົ້ມມໍ. ການລ້ຽງປາຂອງຈີນເຮັດໃຫ້ແມ່ນ້ຳງື່ມທີ່ໃສສະອາດໃນເມື່ອກ່ອນໄດ້ກາຍເປັນນ້ຳຂຸ່ນເປິເປື້ອນ ໃຊ້ບໍ່ໄດ້ເໝືອນກັບແຕ່ກ່ອນ, ສ້າງຄວາມເດືອດຮ້ອນໃຫ້ປະຊາຊົນເປັນອັນມາກ. ແຕ່ເຈົ້າໜ້າທີ່ບ້ານເມືອງກໍບໍ່ໄດ້ໃສ່ໃຈ ເພາະຖືກຈີນຊື້ຈ້າງໄປໝົດແລ້ວ. ເຈົ້າ ຈີນສ້າງຄວາມເສື່ອມເສຍກຽດສັກສີໃຫ້ແກ່ຊາດລາວຄົນລາວເປັນອັນມາກ, ໂດຍສະເພາະຢູ່ເຂດເສດຖະກິດສາມຫຼ່ຽມຄຳ ໄດ້ກາຍເປັນແຫຼ່ງຄ້າຂອງເຖື່ອນ, ຄ້າຢາເສບຕິດ, ຄ້າມະນຸດ, ຄ້າສັດປ່າທີ່ຫວງຫ້າມ, ຊຶ່ງພັກລັດຕ້ອງກວດເຂັ້ມງວດ ໃຫ້ສົມກັບທ່ານປະທານປະເທດ ຈຸມມະລີ ໄຊຍະສອນ ໄດ້ປະກາດຢູ່ສະຫະປະຊາຊາດວ່າລາວເປັນປະເທດທີ່ປົກຄອງກັນດ້ວຍກົດໝາຍ. ເຈົ້າ ຖ້າສະຫຼຸບແລ້ວ, ພວກເຮົາປະຊາຊົນລາວບັນດາເຜົ່າ ມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກລັດ ເຮັດເພື່ອຊາດເພື່ອປະຊາຊົນ. ແຕ່ວ່າຜູ້ທີ່ເຂົ້າມາຢູ່ໃນພັກລັດ ລ້ວນແລ້ວແຕ່ເປັນພວກທີ່ຫຼໍ່ຫຼອມປອມໂຕເຂົ້າມາເພື່ອຫາຜົນປະໂຫຍດເຂົ້າໃສ່ໂຕ, ບໍ່ແມ່ນມາເຮັດເພື່ອຊາດເພື່ອປະຊາຊົນ. ຖ້າທ່ານໄກສອນ ພົມວິຫານ ຍັງມີຊີວິດຢູ່, ພວກເຫຼົ່ານີ້ຈະບໍ່ມີໂອກາດໄດ້ຫຼໍ່ຫຼອມປອມໂຕເຂົ້າມາຢູ່ໃນພັກລັດໄດ້ເປັນເດັດຂາດ, ເພາະພັກລັດມີລະບຽບວິໄນເຫຼັກທີ່ສາມາດກັ່ນກອງ ເລືອກເຟ້ນເອົາຜູ້ຮັກຊາດແຟງເຊື້ອຢ່າງແທ້ຈິງ ເຂົ້າມາຮ່ວມກັນສ້າງສາປະເທດຊາດໃຫ້ຮັ່ງມີເຂັ້ມແຂງ, ໃຫ້ຊາດລາວຄົນລາວໄດ້ພົບກັບອິດສະຫຼະພາບອັນແທ້ຈິງ ແລະ ສັນຕິສຸກອັນຍາວນານ. ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານອາຈານ. ແລ້ວສຳລັບລຸງຈັນເດ ມີອັນໃດທີ່ເອົາມາເປີດມາເຜີຍເນາະ? ຂໍໃຫ້ເພິ່ນເວົ້າໄປໄດ້ເລີຍ. ສະບາຍດີ. ໃນປັດຈຸບັນນີ້ ຂ້າພະເຈົ້າເຫັນວ່າມີແຕ່ຄົນຈີນເຕັມໄປໝົດທົ່ວປະເທດລາວ, ມີໂອກາດຊື້ດິນດອນຕອນຫຍ້າໄດ້ຕາມສະບາຍໃຈ, ແຕ່ເປັນຫຍັງຄົນເຊື້ອຊາດລາວຢູ່ຕ່າງປະເທດຈຶ່ງບໍ່ມີສິດຊື້ດິນໄດ້ຄືພວກເຂົາ? ຫຼືວ່າຈີນຄອບຄຸມລັດຖະບານລາວໝົດແລ້ວບໍ? ຂໍຂອບໃຈ. ແລ້ວສຳລັບລຸງກົງໃຈເດ ມີຫຍັງອະທິບາຍມາໄດ້ເລີຍ ຕາມສະບາຍ. ໂອເຄ ເຫັນຂ່າວຢູ່ໃນຢູທູບວ່າລາວມີການເດືອດຮ້ອນຂາດນ້ຳມັນ ກໍເພາະວ່າລາວບໍ່ມີເງິນໂດລາໄປຊື້ນ້ຳມັນ. ເມື່ອຊື້ນ້ຳມັນກໍຕ້ອງໃຊ້ເງິນໂດລາ. ສະນັ້ນ ນ້ຳມັນຢູ່ໃນລາວຈຶ່ງຂຶ້ນລາຄາ ແລ້ວນ້ຳມັນກໍຂາດແຄນ. ເມື່ອນ້ຳມັນຂາດແຄນ ອາຫານການກິນເຂົາກໍຂຶ້ນລາຄາ. ຂອບໃຈ. ເຈົ້າ ເອົາລະເນາະ ລຸງເພີ່ມ ຫຍັບເຂົ້າມາໃກ້ໆ ເອົາຕາມສະບາຍເລີຍ. ຂໍເຊີນ. ໃນວັນນີ້ລຸງກໍຈະໄດ້ເວົ້າເຖິງຊາວຕ່າງຊາດເຂົ້າມາສຳປະທານຢູ່ໃນລາວ. ມັນກໍເປັນການດີຢູ່ດອກ ຖ້າວ່າຊາວຕ່າງຊາດປະຕິບັດຕາມກົດໝາຍລາວ. ແຕ່ຕາມລຸງລົງພື້ນຖານທົ່ວປະເທດ, ໄປທາງໃດກໍມີແຕ່ຄົນຈີນ. ສ່ຳບໍ່ພໍ ມັນຍັງມີອຳນາດກວ່າປະຊາຊົນລາວຜູ້ທີ່ເປັນເຈົ້າຂອງປະເທດ. ຫຼືວ່າຜູ້ນຳເຮົາເອົາສິດໃຫ້ຈີນເປັນເຈົ້າຂອງປະເທດເຮົາແລ້ວບໍ? ປະຊາຊົນລາວເປັນແຄ່ຜູ້ອາໄສເທົ່ານັ້ນບໍ? ຈຶ່ງມີເຫດການເກີດຂຶ້ນຢູ່ຫ້ວຍວັງເທົາ ເມືອງສະໜາມໄຊ ແຂວງອັດຕະປື ໃນເດືອນ 3 ວັນທີ 8 2026. ຈີນໄດ້ໄລ່ຕີປະຊາຊົນລາວໃຫ້ໜີຈາກດິນຕົວເອງ ຈົນມີຄລິບອອກຢູທູບ ສະແດງວ່າຈີນທຳຫຍັງກໍໄດ້ບໍ? ປະຊາຊົນລາວໄດ້ແຕ່ຮ້ອງໄຫ້, ແຕ່ກໍບໍ່ມີເຈົ້າໜ້າທີ່ຂະແໜງໃດເຂົ້າຊ່ວຍເຫຼືອເລີຍ. ນີ້ບໍຄຳເວົ້າຂອງກົດໝາຍລັດຖະທຳມະນູນ ຢູ່ໃນມາດຕາທີ 2 ວ່າ ອຳນາດທັງໝົດເປັນຂອງປະຊາຊົນ, ໂດຍປະຊາຊົນ, ເພື່ອຜົນປະໂຫຍດຂອງປະຊາຊົນ ແລະ ມາດຕາ 3 ວ່າ ສິດເປັນເຈົ້າຂອງປະເທດຂອງປະຊາຊົນລາວບັນດາເຜົ່າ, ຊຶ່ງມີພັກປະຊາຊົນປະຕິວັດລາວເປັນແກນນຳ. ຖ້າອີງຕາມນີ້, ປະຊາຊົນລາວຄວນມີສິດໃນແຜ່ນດິນຂອງຕົວເອງ, ບໍ່ແມ່ນຈີນ. ສະນັ້ນ, ຖ້າທ່ານໃດວ່າຈີນມີສິດ ໃຫ້ໄປອ່ານລັດຖະທຳມະນູນມາດຕາ 6 ແລ້ວເວົ້າໃຫ້ລຸງຟັງແດ່. ພ້ອມກັນນັ້ນໃຫ້ໄປອ່ານມາດຕາ 11. ລຸງມີຄວາມເວົ້າເທົ່ານີ້ ຂໍຂອບໃຈ. ເຈົ້າ ຂໍຂອບໃຈລຸງເພີ່ມ. ໂອເຄ ໃນຊ່ວງສຸດທ້າຍນີ້ ທ່ານອາຈານມີຫຍັງທີ່ຢາກຝາກເຖິງລັດຖະບານ ແລະ ເພື່ອນຮ່ວມຊາດ ກໍຂໍເຊີນທ່ານອາຈານ. ຂ້າພະເຈົ້າຂໍຝາກເຖິງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕາງໜ້າລັດຖະບານ ດັ່ງຕໍ່ໄປນີ້. ຂໍໃຫ້ທ່ານປະທານປະເທດ, ທ່ານນາຍົກລັດຖະມົນຕີ ແລະ ທ່ານປະທານສະພາ ຈົ່ງໄດ້ພິຈາລະນາທົບທວນຄືນໃໝ່. ເຖິງຄາວແລ້ວທີ່ລາວສອງຝ່າຍຕ້ອງຫັນໜ້າເຂົ້າມາຊ່ວຍກັນສ້າງສາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງ ເພື່ອໃຫ້ຊີວິດການເປັນຢູ່ຂອງປະຊາຊົນລາວດີຂຶ້ນ, ລູກຫຼານໃຫ້ໄດ້ເຂົ້າໂຮງຮຽນ ແລະ ມີວຽກເຮັດງານທຳ, ເວລາເຈັບເປັນ ກໍໃຫ້ໄດ້ປິ່ນປົວໂດຍບໍ່ໄດ້ເສຍຄ່າໃດໆທັງສິ້ນ. ພ້ອມດຽວກັນນີ້ ກໍຂໍຝາກເຖິງເພື່ອນຮ່ວມຊາດຄົນລາວທັງໃນ ແລະ ນອກປະເທດ ຈົ່ງມີຄວາມສາມັກຄີ ຊ່ວຍເຫຼືອຊຶ່ງກັນແລະກັນ. ບໍ່ມີຜູ້ໃດດອກຈະຮັກຊາດລາວຄົນລາວຫຼາຍກວ່າຄົນລາວຂອງພວກເຮົາຮັກກັນ. ຂໍຂອບໃຈ. ເຈົ້າ ຂອບໃຈທ່ານອາຈານ ແລ້ວກໍຂອບໃຈຄະນະທີມງານຂອງພວກເຮົາ ລຸງຈັນ ລຸງຄົງໃຈ ລຸງເພີ່ມເນາະ. ທີ່ສິ້ນສຸດລົງໄປນັ້ນ ແມ່ນຂ້າພະເຈົ້າ ສົມພອນ ສາຍເສໂດນ ໄດ້ຖາມທ່ານອາຈານ ສົມນຶກ ຟອງສຸວັນ ຜູ້ຕາງໜ້າປະຊາຊົນລາວບັນດາເຜົ່າ ແລະ ທີມງານຂອງພວກເຮົາ ລຸງຈັນ ລຸງກົງໃຈ ລຸງເພີ່ມ ກໍສິ້ນສຸດລົງເທົ່ານີ້ ພໍ່ແມ່ພີ່ນ້ອງ. ກ່ອນຈະຈາກກັນໄປ ກໍຂໍໃຫ້ພໍ່ແມ່ພີ່ນ້ອງທຸກໆຄົນຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ມັ່ງຄັ່ງສົມບູນ ໂຊກດີທຸກໆທ່ານ. ພວກເຮົາຄົນລາວທົ່ວໂລກ ສາມັກຄີບໍ່ມີໂສກ ຕໍ່ສູ້ທາງສັນຕິວິທີ ຕັ້ງແຕ່ປີ 1984 ໂລກປ່ຽນແປງມີຄວາມຫວັງໃບ ວັນກັບຄືນບ້ານໄກ ປົກປ້ອງສິດທຸກເຜົ່າລາວ ໃຫ້ກົດໝາຍຄຸ້ມຄອງຍາວ ຄົນລາວປົກຄອງຄົນລາວ ສ້າງບ້ານເມືອງເຮົາໃຫ້ດີ ຈະເລີນຮຸ່ງເຮືອງສີວິໄລ ຈະເລີນຮຸ່ງເຮືອງສີວິໄລ.